ສະບາຍດີ ສະບາຍດີ, ມື້ນີ້ກະພົບກັບວິນ 3LP ຫຼືວ່າວິນລູກຫຼານຫຼໍ່ປານນັ້ນເອງ. ນີ້ ອັນນີ້ກໍເປັນທຳມະຊາດສວນຂ້ອຍເອງ ຫຼັງຈາກທີ່ວ່າແລ້ວຈາກນັບຂຸມຢາງ. ນີ້ ຄູບາຕົ້ນເສີດກໍແຫຼະ ອັນນີ້ນະ ມີຜູ້ໃດຮູ້ແດ່ ຄອມເມັນມາ. ພາສາບ້ານຂ້ອຍເອີ້ນວ່າຕົ້ນເສີດກໍແຫຼະ. ຕ້ອງມີຄວາມອົດທົນເດ້ ຈຶ່ງໄດ້ກິນ. ຫຼັງຈາກນັບຂຸມຢາງແລ້ວກະ ນີ້ ໃຫ້ເບິ່ງພາບທຳມະຊາດກ່ອນ ຄວາມຮ້ອນມັນສ່ຳໃດນີ້. ໂອ້ ປານຫົວຊິແຕກພຸ້ນລະ. ຈາກນັ້ນກະເຮົາກະໄປຫາໜໍ່ນຳກັນ ນະ ຊອກນີ້ຊອກນັ້ນ ເຫັນໜໍ່ໜຶ່ງ ໄງ ກະຊອກໃຫ້ເບິ່ງກັນ. ເປັນຈັ່ງໃດ ເປັນຈັ່ງໃດ ຂ້ອຍເກັ່ງບໍ່ ວ່າຊັ້ນໃດ. ທຸຍ ບໍ່ຢອກ ບໍ່ຢອກ. ແມ່ ຈາກນັ້ນກະຫາໜໍ່ໄປເລື້ອຍໆ. ທີແລກກະຄິດວ່າຊິຫາໜໍ່ກ່ອນ ໄປຊຸມນັ້ນແລ້ວ ກັບມາຊຸມນີ້ ກໍຊຸມນີ້ອອກຫຼາຍແລ້ວ. ຕ້ອງອວດກ່ອນ ໄດ້ແລ້ວຕ້ອງອວດກ່ອນ. ຢູ່ໃສ ຢູ່ໃສ ເອົາອອກມາ ເອົາອອກມາທຳໄມນີ້ ຍັງບໍ່ເອົາອອກມາອີກ. ຊັ້ນລະບໍ່ ນີ້ ສິ່ງທີ່ໄດ້ ເອົາເປົາໄປນຳພຸ້ນໃດ. ໂອ້ຍ ຈັ່ງມັນເນາະ. ຈາກນັ້ນກະເກັບຕົ້ນເສີດໄປແລງໄປພ້ອມ. ແຖວບ້ານນີ້ເຂົາເອີ້ນວ່າຜັກກູດ ຜັກກູດງອງບໍ ແຕ່ບໍ່ຮູ້ວ່າຕາມບ້ານເຂົາເອີ້ນຈັ່ງໃດ. ໂອ້ຍ ຖ້າບໍ່ມີຄວາມອົດທົນບໍ່ໄດ້ກິນເດີ. ບໍ່ແມ່ນຫຍັງດອກ ອາກາດມັນຮ້ອນ ຮ້ອນອີ່ຫຼີ. ນີ້ ແລກໆກໍເກັບໜໍ່ກ່ອນ ໄປຫັກໄມ້ຫັກໜໍ່ກ່ອນ ໄດ້ສ່ຳໃດຈຶ່ງຄ່ອຍເອົາໄປມ້ຽນ ແລ້ວຈຶ່ງຄ່ອຍເລາະເກັບຜັກກູດງອງຕໍ່ໄປ. ແຕ່ວ່າອັນນີ້ໃຫ້ຖ່າຍໃຫ້ເບິ່ງວ່າຫັກໜໍ່ໄປກ່ອນ. ທີ່ຈິງມີຄົນໄປເອົາກ່ອນແລ້ວ ຖ້າບໍ່ມີຄົນໄປເອົາກ່ອນກໍຈະມີໜໍ່ໃຫຍ່ ແຕ່ສ່ວນຫຼາຍໜໍ່ໃຫຍ່ບໍ່ມີແລ້ວ ເຈົ້າໄປເອົາມາ ເຫຼືອແຕ່ພວກນີ້. ໃຫ້ພີ່ນ້ອງໄດ້ຊົມໄດ້ຊື່ນນຳກັນນະ ການທຳມາຫາກິນເປັນຈັ່ງໃດແຕ່ລະມື້. ແມ່ ໄດ້ລະກໍມາໂຊຈັກໜ້ອຍຊັ້ນໃດ ເພິ່ນວ່າ. ແລ້ວກໍໄປຕໍ່ ຊົມກັນໄປຍາວໆເລີຍພໍ່ແມ່ພີ່ນ້ອງ. ເກັບນີ້ເກັບນັ້ນ ຜູ້ນີ້ເພິ່ນບໍ່ໃສ່ ໂອ້ຍ ຈັ່ງແມ່ນຊາ ທີ່ບໍ່ໃສ່ຖົງມືບໍ່ແມ່ນຫຍັງ ທີ່ວ່າໄວ້ຢູ່ໃນສວນແລ້ວ ພໍກັບມາ ໃກ້ຊິກັບມາເຮືອນຈຶ່ງເຫັນຖົງມື. ໂອ້ຍ ຈັ່ງແມ່ນ ບໍ່ເປັນຫຍັງ ເຮົາດຳມາແຕ່ຊີ້ນທາງໃນພຸ້ນແຫຼະ ບໍ່ເປັນຫຍັງ. ປານໃດນໍຊິຄືນບ້ານນາ ທັງລຸງແລະປ້າ ພໍ່ແມ່ ເອົາ ເກັບໄປເລື້ອຍໆ ເກັບໄປເລື້ອຍໆ. ເອົາ ບໍ່ດົນດອກນໍ ເບິ່ງແຕ່ແດດເນາະ ຄວາມຮ້ອນສ່ຳໃດ. ບ້ານເຈົ້າກໍຮ້ອນບໍ່? ບ້ານຂ້ອຍນີ້ຫົວຊິແຕກພຸ້ນລະ. ໄປມື້ນັ້ນຈົນເປັນໄຂ້ສອງມື້ ໄປມື້ໜຶ່ງກຸ້ມສອງມື້ພຸ້ນນະ. ບໍ່ເວົ້າເລື່ອງ ເວົ້າເລື່ອງໜໍ່ຕໍ່ໄປ. ຈັບໃສ່ເປົາກ່ອນ ເສຍທີວ່າປາດສຸດທ້າຍໄດ້ຖ່າຍໃສ່ເປົາ. ແຕ່ລະຊຸດກະຫາກມີຢູ່ ເສຍທີທີ່ວ່າມີຄົນອື່ນໄປເອົາກ່ອນ. ບໍ່ເປັນຫຍັງ ໄປເອົາໄດ້ເດີ ສວນຂ້ອຍນະ. ຜູ້ໃດຢາກໄດ້ ຢາກກິນໜໍ່ ຫຼືຢາກກິນຜັກກູດບໍ່ ກະຫາກມີຫຼາຍຢູ່ ຖ້າເຮົາມີຄວາມອົດທົນ. ຜູ້ໃດຢາກກິນໄປເອົາໂລດ ບໍ່ເປັນຫຍັງ ຂ້ອຍບໍ່ໄດ້ຫວງດອກ ຂ້ອຍແຮ່ງຢາກໃຫ້ໄປເອົາຊ້ຳ. ຜູ້ໃດຢາກກິນໄປເອົາໂລດເດີ ຢູ່ສວນຂ້ອຍນະ. ເກັບໄປເລື້ອຍໆ ເປັນຈັ່ງໃດ ເປັນຈັ່ງໃດ ເບິ່ງໄປນຳກັນຍາວໆ. ໂອ້ຍ ຊິມາຄຸມທາງຫຍັງ ເອົາອອກຊະ. ເກັບໄປເລື້ອຍໆ ໜໍ່ນ້ອຍໜໍ່ໃຫຍ່ບໍ່ສົນ ພໍຈັ່ງໃດກໍໄດ້ມາລະ. ຄົນປອກຢູ່ເຮືອນມັນກໍມີແລ້ວວ່າຊັ້ນຊະ. ເອົ້າ ແມ່ນຫຍັງວະ ເພື່ອນດຶງຢູ່. ໂອ້ ເບິ່ງໄປເລື້ອຍໆ ເບິ່ງໄປເລື້ອຍໆ. ອາກາດກໍຮ້ອນ ຮ້ອນອີ່ຫຼີ ຍັງວ່າຮ້ອນອີ່ຫຼີ ເບິ່ງແຕ່ຝົນຟ້າອາກາດ ເປັນຈັ່ງໃດ. ນີ້ມາໂຊໃຫ້ເບິ່ງເນາະ ເຄິ່ງໜຶ່ງແລ້ວໄດ໋ວ່າຊັ້ນແຫຼະ. ຖ້າມີຄົນອື່ນຢູ່ແຖວນັ້ນ ເຂົາຊິຫົວຂວັນ ດີແຕ່ວ່າໄປຜູ້ດຽວ ບ້າຢູ່ຜູ້ດຽວນີ້ແຫຼະ. ເກັບໄປເລື້ອຍໆ ເອົາເກັບອີກ ເອົາເກັບໄປເລື້ອຍໆ. ດີແຕ່ວ່າມື້ນັ້ນເຂົາເອົາສຽມໄປນຳ ດີຄັກ ຊິກິນໜໍ່ອ່ອນໄດ໋. ອັນນີ້ຫັກເອົາ ຫັກເອົາ ຈະໄດ້ໜໍ່ບໍ່ງາມປານໃດ. ໄປເລື້ອຍໆ ໄປເລື້ອຍໆ. ຝາກມາຖາມຂ່າວ ທາງໃດເນາະ ນີ້ເດັກ ມີຫຼາຍເດ້ ແຕ່ວ່າຂ້ອຍເກັບແຕ່ບາງສ່ວນຊື່ໆ ເພາະວ່າຮ້ອນ ຮ້ອນອີ່ຫຼີ ຈົນຊິເປັນໄຂ້ບໍ່ ໄຂ້ຍັງບໍ່ເຊົາ ກໍເລີຍວ່າເກັບເອົາບາງສ່ວນ ກໍໄດ້ມາແກງໃຫ້ແມ່ລູກອ່ອນກິນ ເອົາແມ່ລູກອ່ອນໃຫ້ກິນຕະຫຼອດ. ໃນ ເຫັນບໍ່ ເຫັນບໍ່ ເບິ່ງຢູ່ໃນຄລິບນີ້ຄືວ່ານ້ອຍໆ ທີ່ຈິງມັນກໍໃຫຍ່ຢູ່ໃດ໋ ເຫັນບໍ່ ໄດ້ແຕ່ຄອງຄຳຄວນຫວນຫາ ປານໃດນໍຊິຄືນບ້ານນາ ທັງລຸງ ແລະ ປ້າ ພໍ່ແມ່ຂອງຂ້ອຍ. ແມ່ນຄົນທີ່ເຂົ້າໄປຫາໄປບໍ່ເຖິງ ເພາະວ່ານີ້ຄືຢູ່ລຸ່ມສຸດຂອງສວນນີ້ ຄົງໄດ້ພໍ້ກັນ. ເກັບເອົາ ເກັບເອົາ ດຽວເກັບມາໄວ້ບ່ອນດຽວແລ້ວຈະໃຫ້ເບິ່ງຕາມຫຼັງ. ລູກນັ້ນຈົບສິ້ນແລ້ວນາ ຮັກເອົາ ຮັກເອົາ ຄືນບ້ານ ຄືນຖິ່ນຖານທີ່ເຄີຍຢູ່ມາ ແຕ່ວັນນີ້ບໍ່ສິ້ນ ໄດ້ແລ້ວຊິໃຫ້ເບິ່ງດອກວ່າຊັ້ນຊະ. ຫົວໃຈອ່ອນລ້າ ຄິດຮອດບ້ານເດ້. ຫຼາຍເຮົາກໍຕ້ອງຖິ້ມໄວ້ກ່ອນເດ້ ເຕັມມືເລີຍເດ້. ເບິ່ງເດີ ເບິ່ງເດີ. ນີ້ມັນອອກຫຼາຍ ອອກຫຼາຍເປັນເລັກເດ້. ນີ້ກໍຊິຖິ້ມໄວ້ກ່ອນ ມັນເຕັມມືແລ້ວ ມືນ້ອຍ ມືສັ້ນ ບໍ່ແມ່ນຫຍັງດອກ. ນັ້ນແຫຼະ ໄປຕໍ່ ເກັບໄປຕໍ່ ເພາະວ່າຊິຍາວຊິສັ້ນເອົາໄປເບິດ ຈັ່ງໃດຄ່ອຍໄປຈະແຍກເອົາ. ໄປເລື້ອຍໆ ໄປເລື້ອຍໆ. ນີ້ ຖິ້ມໃສ່ ເອົາໄວ້ຢູ່ນີ້ເດ້ ຊິຈັບໃຫ້ມັນໜັກເຮັດຫຍັງເນາະ. ໄປເລື້ອຍໆ ໄປເລື້ອຍໆ. ລູກນັ້ນຈົບສິ້ນແລ້ວນາ ຄວາມສະໜຸກສະໜານຂອງຄົນບ້ານນອກກໍສ່ຳນີ້ແຫຼະເນາະ. ຢູ່ບ້ານ ຢູ່ແບບສະບາຍໆ ບໍ່ຕ້ອງວຸ່ນວາຍກັບຜູ້ໃດ. ຍາມມີກໍກິນ ຍາມບໍ່ມີກໍຫາ ມີແຕ່ເທົ່ານັ້ນ. ບໍ່ລັກຂອງໃຜ ບໍ່ທຳຮ້າຍຜູ້ອື່ນ ສ່ຳນີ້ ການໃຊ້ຊີວິດກໍມີຄວາມສຸກແລ້ວ. ນີ້ ຫຼັງຈາກເກັບໜໍ່ໄດ້ປະມານໜຶ່ງແລ້ວ ກໍເລາະເກັບຜັກກູດງອງ ຄູບາຕັດເຊກວຍແຫຼງຕໍ່. ພໍໄດ້ຮູ້ພາສາລາວປານເດ້ ຕັດເຊກວຍແຫຼງ ພາສາບ້ານຂ້ອຍ ຂອງໂປດໄທບ້ານຂ້ອຍເລີຍໄດ໋ນີ້. ໂອ້ຍ ແກງໃສ່ໝີ່ບໍ່? ແຕ່ສ່ວນຫຼາຍແຖວນີ້ເຫັນເອົາມາສຸບ ສຸບຫຼາຍກ່ອນແກງ. ຢູ່ບ້ານຂ້ອຍແກງໃສ່ໝີ່ບໍ່ ແກງໃສ່ຊີ້ນແບບນີ້ ມັນແຊບ ເພາະວ່າມັນກໍນົວຢູ່ແລ້ວ. ເອົາ ໃຫ້ເບິ່ງບັນຍາກາດຂອງສວນຈັກໜ້ອຍ. ໄປເລື້ອຍໆ ໄປເລື້ອຍໆ. ຫາກບໍ່ເຫັນດອກ ມັນເປັນເຄືອ ມັນເປັນກໍນ້ອຍໆ ສ່ວນຊິເຫັນກໍບໍ່ທຳມະດາ. ແນ່ໆໆໆ ເຮັດຫຍັງລະບາດນີ້? ເອົາ ເລາະໄປເລື້ອຍໆ ເລາະໄປເລື້ອຍໆ. ນີ້ ໄດ້ຍອດໜຶ່ງແລ້ວວ່າຊັ້ນ ບໍ່ໂຊໃຫ້ເບິ່ງເດ້. ຍອດນ້ອຍໆນີ້ ທີ່ຈິງມັນກໍໃຫຍ່ເດ້ ຢູ່ໃນຈໍຄືວ່ານ້ອຍ ແຕ່ວ່າໄປເຫັນແລ້ວ ອັນນີ້ໃຫຍ່ກວ່າໝູ່ລະ. ວ້າຍ ບໍ່ໃສ່ຜັກກູດ ແລ້ວໄປຖ່າຍເຮັດຫຍັງເນາະບາດນີ້? ນີ້ ໂຊໃຫ້ເບິ່ງຈັກໜ້ອຍ. ເອົາ ເກັບໄປເລື້ອຍໆ ເກັບໄປຕໍ່. ເຫັນບໍ່ ບັນຍາກາດ ເບິ່ງແຕ່ແດດສ່ອງສ່ຳນີ້ກໍຮູ້ແລ້ວວ່າມັນຮ້ອນສ່ຳໃດ. ໂອ້ຍ ຄັນໄປແທກອຸນຫະພູມໜ້າຈະສຸ ຮ້ອນອີ່ຫຼີ. ນີ້ ເບິ່ງບັນຍາກາດ ໂອ້ຍ ຈັ່ງເປັນສາດຮ້ອນອີ່ຫຼີ. ແນ່ ຫຼັງຈາກໄດ້ມາແລ້ວ ມາຮອດເຮືອນລຽບຮ້ອຍແລ້ວນີ້ນະ ເອົາມາໂຊເມຍຈັກໜ້ອຍກ່ອນວ່າ ແນ່ ໄດ້ມາຫຼາຍໃດ໋ ວ່າຊັ້ນໃດ໋. ຈັບເບິ່ງ ຈັບເບິ່ງ ສ່ຳນີ້ກ່ອນ.